ກະພ້ອມ ເກືອບພ້ອມດຽວນະ. ເກືອບພ້ອມດຽວ. ໄດ້ປະມານຈັກປີ? 7 ປີ. 7 ປີເນາະ. ຢາສູບ ມັນສູບມື້ໜຶ່ງສູບຫຼາຍປານໃດ ຢາສູບ? ໂອ້ ສູບຫຼາຍເຕີບເລີຍ ມື້ລະຊອງ. ມື້ລະຊອງເນາະ. ໂອ້ 7-8 ປີ. ແລ້ວຢາອັນນັ້ນເດ ຢາບ້າເຮົາກິນມື້ໜຶ່ງຫຼາຍປານໃດ? ມື້ຫຼາຍສຸດ ຢູ່ໄລຍະ 7-8 ປີ. ບໍ່ ຕອນຢູ່ວຽງກໍເວົ້າບໍ່ໄດ້ ບາງມື້ກໍໄດ້ກິນ ບາງມື້ກໍບໍ່ໄດ້ກິນຫັ້ນນະ. ປົກກະຕິ. ໂອ້ ໄປຢູ່ວຽງໄດ້ວ່າຜ່ານມາ ຕິດ ແມ່ນຕິດມາແຕ່ວຽງພຸ້ນບໍ ຫຼືວ່າຕິດຢູ່ໃສ? ກໍຕິດຢູ່ພີ້. ຕິດຢູ່ພີ້. ຕິດຢູ່ພີ້ ຈັ່ງໄປຢູ່ວຽງ. ໂອ້ ໄປຈ້າງໄປເຊ. ໄປເຮັດແບບຮັບເໝົາເນາະ. ເອີ ຮັບເໝົາຫັ້ນນະ. ແຕ່ຖ້າໄດ້ເງິນມັນກໍກິນໄປຊັ້ນລະ. ແລ້ວຈື່ບໍ່ວ່າມື້ໜຶ່ງຫັ້ນກິນຫຼາຍສຸດປະມານເທົ່າໃດ? 10 ປາຍ. 10 ປາຍເມັດ. ຕອນແຕ່ກີ້ຢູ່ວຽງ ແຕ່ວ່າກໍຂາດໆເຂີນໆເນາະ ກໍບໍ່ໄດ້ແບບກິນປົກກະຕິດອກ. ບາງມື້ກໍໄດ້ກິນ ບາງມື້ກໍບໍ່ໄດ້ກິນ. ແຕ່ເຮົາກິນ 10 ປາຍເມັດ ແບບປະສາດເຮົາຍັງປົກກະຕິບໍ່ ບໍ່ໄດ້ແບບຫຼົງໆລືມໆ ບໍ່ຫຼົງລືມເດ້? ກໍຍັງຫຼົງໆລືມໆ. ຫຼົງໆລືມໆເນາະ ແບບບໍ່ມີທີ່ແບບວ່າ ອັນປະເພດແບບວ່າ ຢູ່ບໍ່ກິນນະ ແບບຮູ້ສຶກວ່າຄົນຊິມາຈັບອັນນັ້ນ ແບບມີບໍ່? ເປັນບໍ່? ບໍ່ເປັນ. ບໍ່ເປັນເນາະ ມີແຕ່ຫຼົງໆລືມໆອື່ນເນາະ. ແບບວ່າ ຄືວ່າມີເປັນແນວນັ້ນເປັນແນວນີ້ເນາະ. ຖືວ່າກິນ ດຽວນີ້ຫັ້ນກິນຢາອັນເລີກສານເສບຕິດມານີ້ໄດ້ສາມມື້ເນາະ. ສາມມື້. ອັນກິນເຂົ້າປະມານຈັກນາທີມັນຮາກ? 30. 30 ນາທີເນາະ ຮາກອອກເບິດເນາະ. ແລ້ວຮາກເມື່ອຍເນາະ ກິນເຂົ້າແລ້ວເປັນຈັ່ງໃດ? ກໍກິນໄດ້ຢູ່. ກິນເຂົ້າແຊບຢູ່ເນາະ. ເຂົ້າແຊບ. ນອນຫຼັບດີຢູ່ເນາະ. ແຕ່ວ່າກໍມັນຮາກອອກໝົດຫັ້ນນະ ຮາກແທ້ວ່າ ປະມານຊົ່ວໂມງ ຊົ່ວໂມງໜຶ່ງ ຊົ່ວໂມງປາຍ. ຖືວ່າຢາບ້າຫັ້ນຖືວ່າບໍ່ຢາກແລ້ວ ກໍບໍ່ຢາກ ເນາະ ມິດແລ້ວເນາະ. ແຕ່ວ່າຢາສູບນີ້ຍັງສູບຢູ່ເນາະ. ຍັງສູບຄືເກົ່າ. ໂອ້ ຖືວ່າຢາບ້ານີ້ຖືວ່າອອກໄວເນາະ ອອກໄວກວ່າຢາສູບ. ມີແຕ່ວ່າພະຍາຍາມກິນເດີ ພະຍາຍາມກິນແບບວ່າ ອັນ ເຮົາກໍຄືເວົ້າຫັ້ນແຫຼະ ບາງຄົນກໍຮອດຫົກມື້ເຈັດມື້ຈັ່ງອອກໄດ້ຫຍັງຫັ້ນນະ ເນາະ. ນີ້ພະຍາຍາມກິນແນວໃດກໍໃຫ້ຕັດສິນໃຈເນາະ ຕັດສິນໃຈເທື່ອດຽວແລ້ວກໍແລ້ວເນາະ ເປັນແນວນັ້ນ. ນັ້ນແຫຼະ ຕັດສິນໃຈ.